ເຈົ້າຄືວ່າບໍ່ເອົາດອກລູກ ວ່າໄປໄທ ເຈົ້າຄືວ່າ. ນະພີ່ນ້ອງ ມື້ນີ້ມີອ້າຍສຸກ ແລ້ວກໍເອື້ອຍຕີນເນາະ ໄປສົ່ງເຮົາ. ໄປສົ່ງກັນແລ້ວນະ. ໂດຍ ໂດຍ ບາຍບາຍ. ພໍດີພໍ້ກັນເດີເນາະ ກັບອ້າຍນ້ອຍກັບນ້ອງປໍພີ່ນ້ອງ. ບໍ່ໄດ້ນະເນາະ ມັນກໍບໍ່ໄດ້ເງິນພີ່ນ້ອງ ໄດ້ເງິນ. ນັ່ງກິນໄດ້ ມັນນັ່ງຍາກເນາະ. ຖ່າຍຄລິບຖ່າຍ ເອີ ໄປໂຊກດີເດີ ເດີ ໃຫ້ຈະລ່ຳຈະລວຍ. ເອີ ສາທຸ. ໃຫ້ສຸກກາຍສະບາຍໃຈ ໃຫ້ໄດ້ຜົວເຖົ້າແກ່ເດີ. ໂອ້ ຜູ້ລວຍໆເດີ. ປ້າ ຄົນລວຍຢູ່ໃສຊິມາມັກຂ້ອຍ? ຄືບໍ່ໃຫ້ຂ້ອຍລວຍຍ້ອນໂຕເອງ? ເອົາ ຄືບໍ່ວ່າໃຫ້ລວຍ? ໄດ້ຄວາມໄຂ້ຢ່າມີ ມີອາຍຸໝັ້ນຂວັນຍືນເດີລູກ. ສາທຸ. ກັບສະບາຍດີ ກັບສະບາຍດີເດີພໍ່ແມ່ພີ່ນ້ອງ ມື້ນີ້ກໍພົບກັບຊ່ອງນ້ອງປາຄືເກົ່າ ພີ່ນ້ອງ. ມື້ນີ້ກໍມາຮອດແລ້ວເນາະ ມື້ທີ່ນ້ອງປາຊິໄດ້ກັບເມືອໄທແລ້ວເນາະ ຊິກັບເມືອເຮັດງານຢູ່ໄທແລ້ວພີ່ນ້ອງເອີຍ. ອັນນັ້ນຫຼັງຈາກມາບ້ານນີ້ກໍເປັນເດືອນພຸ້ນແຫຼະພີ່ນ້ອງ ເດືອນໜຶ່ງພຸ້ນແຫຼະເນາະ ນ້ອງປາມາ ຈົນຊິຮອດເດືອນ. ນ້ອງປາມາວັນທີເທົ່າໃດວະ? ນ້ອງປາມາປະມານ 10 ວັນທີ 10 ກວ່າເນາະ ມື້ນີ້ກໍວັນທີ 12 ເດ້ ປະມານເດືອນໜຶ່ງເລີຍນະພີ່ນ້ອງ ນ້ອງປາມາ. ແລ້ວບັດນີ້ກໍເຖິງເວລາແລ້ວເນາະ ເຖິງເວລາຊິໄດ້ກັບເມືອໄທ. ອັນນັ້ນອີ່ແມ່ຫັ້ນກໍຢາກໃຫ້ເມືອແຕ່ດົນແລ້ວເດ້ເນາະ ລາວບໍ່ຢາກໃຫ້ຢູ່ເຫິງຫັ້ນນະ. ອັນນັ້ນລາວຢາກໃຫ້ມາຫາເຮັດວຽກເຮັດງານຊ່ອຍລາວຫັ້ນແຫຼະພີ່ນ້ອງ. ແລະບັດນີ້ນ້ອງປາກໍຊິໄດ້ກັບແລ້ວເນາະ. ຕອນນີ້ອາບນ້ຳແລ້ວເດີພີ່ນ້ອງ ເຮົາຍັງໃສ່ຊຸດນອນຢູ່ເນາະ ພວກອາບນ້ຳແລ້ວ. ມື້ນີ້ຫັ້ນເອື້ອຍຕີບຊິໄປສົ່ງຢູ່ປາກເຊພີ່ນ້ອງ ຊິໄປສົ່ງຢູ່ຄິວລົດເນາະ ຄິວລົດຫຼັກ 2 ຫຼັກ 2 ວະ ຫຼັກ 2 ຫຼັກ 3 ຫັ້ນແຫຼະ. ອັນນັ້ນນ້ອງປາກະມື້ນີ້ຊິເອົາເງິນໄປໃຫ້ແມ່ເຖົ້າພີ່ນ້ອງ ເງິນ 1 ລ້ານກີບເນາະ 1 ລ້ານກີບກໍປະມານ 2,000 ບາດພີ່ນ້ອງ ຊິເອົາໄປໃຫ້ລາວປາໄວ້ຊື້ແນວກິນເນາະພີ່ນ້ອງ ເພາະວ່າເຮົາຊິໄປໄທແລ້ວຫັ້ນນະ. ກໍຄືເຮົາຫັ້ນຊິໃຫ້ບໍ່ຫຼາຍເດີພີ່ນ້ອງ ເພາະວ່ານ້ອງປາກໍບໍ່ມີເງິນເນາະ ພໍນ້ອງປາໄປໄທຫັ້ນກໍປະມານ 2 ເດືອນເນາະ ນ້ອງປາໄປໄທ ນ້ອງປາກໍແບບເຮັດງານຊ່ອຍແມ່ນະພີ່ນ້ອງ. ນ້ອງປາກໍໄດ້ເງິນບໍ່ຫຼາຍ ໄດ້ວັນລະເລັກລະໜ້ອຍເນາະ ນ້ອງປາກໍເກັບ ແລ້ວກໍມາບ້ານເດ້ ນ້ອງປາກໍມາເປັນເດືອນຫັ້ນນະ ນ້ອງປາກໍແບບໃຊ້ເງິນຄູ່ມື້ ແລ້ວກໍໄປ ເວລາໄປເຊຫັ້ນພີ່ນ້ອງ ກໍໃຊ້ເງິນເລື້ອຍໆເນາະ ເງິນມັນກໍເບິດ. ແລ້ວບັດນີ້ນ້ອງປາກໍເກັບອັນນັ້ນໄວ້ຄ່າລົດເມືອຫັ້ນແຫຼະເນາະ ກໍຄືມື້ນີ້ແຫຼະພີ່ນ້ອງ ປາໄປຊື້ຕົ໋ວລົດເນາະ ແລ້ວກໍຊິໃຫ້ແມ່ເຖົ້າລ້ານໜຶ່ງເນາະພີ່ນ້ອງ ນ້ອງປາແລກມາແລ້ວ ດຽວຊິເອົາໄປໃຫ້ລາວກັນເດີ. ດຽວຖ້າຕອນນີ້ກໍໃຫ້ສ່ຳນີ້ໄປກ່ອນເນາະພີ່ນ້ອງ ດຽວຖ້າມື້ໃດແບບວ່າມີຫຼາຍກໍຊິໃຫ້ຫຼາຍກວ່ານີ້ແນ່ນອນເນາະ. ໄປພີ່ນ້ອງ ເອົາໄປໃຫ້ແມ່ເຖົ້າເຮົາ. ເດັ່ນໆ ຂ້ອຍມີແນວຊິໃຫ້ເຈົ້າ ຂ້ອຍມີແນວຊິໃຫ້ເຈົ້າ. ອີຫຍັງ? ເງິນ. ເອົາ ເອີ ເອົາມາ. ເອີ ເອົາມາພຸ້ນວ່າ ເຈົ້າຄືວ່າບໍ່ເອົາດອກລູກ ວ່າໄປໄທ ເຈົ້າຄືວ່າ. ໂອ້ຍ ເອົາມາຊິໃຫ້ເນາະ ເງິນກີບ. ເອົາ ຂ້ອຍຊິຖ່າຍຮູບໃຫ້ ເອົາ. ອ້າວ ນີ້ເດ້ ຂອບໃຈຫຼາຍໆເດີລູກເອີຍ. ດຽວກໍແວ່ອອກ ແວ່ອອກ ແລ່ນຫຼາຍໆໃບຫັ້ນເດ້. 1 ລ້ານກີບ ຂ້ອຍແລກມາໃຫ້ ແລ້ວກໍປະມານ 2,000 ເນາະ ປາໃຫ້ແມ່ເຖົ້າໃຊ້ຊື້ແນວກິນພີ່ນ້ອງ. ເອີ ເອົາ ຂອບໃຈນຳຫຼານຫຼາຍໆເດີ ນາງປານີ ເພິ່ນຢູ່ດີມີແຮງ ເດີນທາງປອດໄພເດີລູກເອີຍ ໄປຫາເງິນຫາທອງກໍໄດ້ ໃຫ້ມີເງິນກວ່າເກົ່າ ຈັກວ່າຫາເງິນ ໃຫ້ມີຄວາມສຸກຄວາມຈະເລີນ ໃຫ້ຫາເງິນໃຫ້ໄດ້ຫຼາຍໆ ໂຊກໃຫ້ໝານ ໃຫ້ລາບໃຫ້ລວຍເດີ ໃຫ້ມີຜູ້ຮັກຜູ້ຫອມ ໃຫ້ໄດ້ເງິນໄດ້ທອງ ສົມນຶກສົມປາດຖະໜາເດີລູກເອີຍ. ເດີ ໄປເຮັດ ຕັ້ງໃຈເຮັດງານຢູ່ໄທເນາະພີ່ນ້ອງ ຕັ້ງໃຈເຮັດງານນຳແມ່. ໃຫ້ສ່ຳນີ້ໄປກ່ອນ ດຽວອະນາຄົດຈັ່ງເອົາໃໝ່ ມັນມີສ່ຳນີ້ເນາະ. ເອີ ບໍ່ເປັນຫຍັງ. ບັດມີເມືອໜ້າກໍຈັ່ງບໍ່ວ່າຫຍັງດອກ. ໃຫ້ສ່ຳນີ້ໄປກ່ອນພີ່ນ້ອງເອີຍ ດຽວອະນາຄົດເຮົາຫາເງິນໄດ້ກວ່ານີ້ ເຮົາຈັ່ງໃຫ້ລາວອີກເນາະ. ໃຫ້ລ້ານໜຶ່ງເນາະພີ່ນ້ອງ ພໍໄດ້ໃຫ້ແມ່ເຖົ້າປາໄປຊື້ແນວກິນສູ່ນ້ອງໆກິນເນາະ. ຂອບໃຈນຳທ່ານຫຼາຍໆ ໃຫ້ເພິ່ນມີຄວາມສຸກຄວາມຈະເລີນ ໃຫ້ເພິ່ນຢູ່ດີ ສາທຸ ສາທຸ. ເຈົ້າ ກຸ້ງເຮືອງຂຶ້ນແລ້ວເວີຍ ໄປຫາເງິນຫາທອງກໍໄດ້ ໃຫ້ຈະເລີນຮັ່ງມີຄືເກົ່າເດີ. ໄດ້ລູກໄດ້ຜົວກໍໃຫ້ໄດ້ພົບຜູ້ດີຜູ້ງາມແທ້ໆກໍໄດ້. ຊິເອົາຢູ່ບໍ່ຜົວນີ້ ຊິມີຄົນເອົາຢູ່ບໍ່? ໃຫ້ໄດ້ເປັນດ້ວຍເດີ ໃຫ້ໄດ້ມີຜູ້ ໃຜເດຊິມາເອົາຂ້ອຍແມ່ເອີຍ. ໄປພີ່ນ້ອງ ດຽວຂ້ອຍຊິໄປແຕ່ງໂຕກ່ອນ ວັນນີ້ມັນສວຍເດ້ເນາະ ໃຫ້ເອື້ອຍຕີໄປສົ່ງ. ໄປ ສວຍເພື່ອໄປເພື່ອອັນນັ້ນ ເພື່ອໄປເພື່ອອັນນັ້ນ ເພື່ອຮອດເຊ. ອັນນີ້ເກດ ອັນນີ້ ໄປບໍ່ໄທນີ້? ໄປ ໄປ. ເບິ່ງຖາມນ້ອງເຮົາກ່ອນ ຊິໄປບໍ່ໄທ? ຮະ? ແຕ່ງເອົາເຄື່ອງເດີ. ເພິ່ນກໍຢາກໄປກັບເຮົາພີ່ນ້ອງ ດຽວເພິ່ນອາດຈັ່ງໄປເດີ ໄປເຮັດບັດກ່ອນເດີ. ເພິ່ນຢາກໄປຫາແມ່ເພິ່ນເນາະພີ່ນ້ອງ ແມ່ເພິ່ນເຮັດງານຢູ່ໄທ. ແທນພີ່ນ້ອງ ຕອນນີ້ເຮົາກໍຕຽມໂຕຮຽບຮ້ອຍເນາະ ອັນນັ້ນແຕ່ງໂຕຮຽບຮ້ອຍພີ່ນ້ອງ ໃສ່ເສື້ອຮຽບຮ້ອຍນະ ບາງຢ່າງຍັງໃສ່ຊຸດນອນເນາະ. ຊິຍ່າງໄປສູ່ເອື້ອຍຕີບພີ່ນ້ອງ ເອື້ອຍຕີບຊິໄປສົ່ງເຮົາຢູ່ປາກເຊເນາະ. ໄປຍ່າງກັນ. ໂອ້ ບັນຍາກາດອັນນີ້ຮອບບ້ານເນາະ. ດຽວຊິໄປກຸງເທບອີກ 2 ເດືອນ ແລ້ວກໍຊິລົງມາອີກ ເພາະວ່າກ່ອນນ້ອງປາຊິໄດ້ທ່ຽວລົງມາວ່າພີ່ນ້ອງ ນ້ອງປາຍັງດັດຟັນຢູ່ເດ ມັນທັນລະແດດ. ດຽວນ້ອງປາຕ້ອງມາເອົາເຫຼັກດັດຟັນອອກຈັ່ງຊີ້ນະ. ດຽວໄປເຮັດງານຫາເງິນກ່ອນພີ່ນ້ອງ ເພາະວ່າຕອນນີ້ໃຊ້ເງິນເບິດແລ້ວເນາະ. ຍ່າງໄປຫາເອື້ອຍຕີບກ່ອນ ໂຕພີ່ນ້ອງ. ບັນຍາກາດບ້ານເຮົາ ປ້າ ບັນຍາກາດດີແທ້. ໄປກຸງເທບກ່ອນເດີແມ່ເຖົ້າ ໄປໄທກ່ອນ. ປ້າ ພີ່ນ້ອງ ບັນຍາກາດບ້ານເຮົາ ປ້າ ໂຄດອັນນັ້ນ ບັນຍາກາດດີເລີຍເວີຍ. ແດດມັນອອກເນາະ. ໂອ້ ພີ່ນ້ອງ ໂອ້ ບັນຍາກາດບ້ານຕ່າງໆ. ແມ່ເຖົ້າເຮົາ ແມ່ເຖົ້າເຮົາກໍຍ່າງມານຳເນາະ. ໃສແລ້ວໝໍເກດ ຮອດນະ ໃສແລ້ວໝໍເກດ ອັນນີ້ຢ້ານຢູ່ໃນ ເກດ ເກດ ໄປສົ່ງຈັບເອື້ອຍປາໄປ ເກດ. ແມ່ເຖົ້າເຮົາກໍຍ່າງມາ ໄປໃສເດ້? ຈັກ ຄືບໍ່ເຫັນ. ໄປໃສເດ້ເຮີ້ຍ? ໃສເຫັນບໍ່ບັກເກດ? ແຮະ ເອົາມາ ມາພີ້. ຫານ້ອງຊາຍນະ ບໍ່ເຫັນ ຈະໄປໃສ? ມາຖ້າເອື້ອຍຕີບຢູ່ເຮືອນແລ້ວເນາະ. ດຽວຂ້ອຍຊິມາສັ່ງແມ່ອູພີ່ນ້ອງ. ໂອ້ຍ ລູກເອີຍ ໄປຢູ່ດີເດີ. ດຽວກໍອັນນັ້ນມາຫາເງິນ ອັນນີ້ດຽວກໍໄດ້ລົງມາໃໝ່ດອກ ຍາມປີມົງປີໃໝ່. ຍັງຊິເຮັດຄົວໃຫ້ບັກປອກເຮັດຄົວເຂົາກິນ. ຈັກກັບເພິ່ນແດ່ ມັນຊິອອກເງິນ ບໍ່ໄດ້ເຜົາເອົາເງິນເນາະ. ເວົ້າກັບອີ່ແມ່ເພິ່ນແດ່ ອອກເງິນແລ້ວກໍຕ້ອງມາເຮັດຊ່ອຍເຂົາເນາະ. ມາ ໄປຈັກໜ່ອຍກໍວ່າລົງມາອີກດອກ. ມາອັນນັ້ນເອົາແຂ້ວອອກນີ້ ເຮັດນັ້ນ ເດືອນວ່າຊິມາອີກ ເດືອນ 12 ເອົາອອກເລີຍ. ມັນອັນນີ້ເດ້ ມັນເຊົາເຢັນ. ຜູກແຂນ ອູຊິຜູກແຂນໃຫ້ພີ່ນ້ອງ. ໂອ້ຍ ບໍ່ຕ້ອງເອົາໃຫ້ດອກເອີຍ ຊິໄປໄທພໍແຮງ. ມີຄວາມສຸກຄວາມຈະເລີນ. ນັ່ງກິນໄດ້ ມັນນັ່ງຍາກເນາະ. ຖ້າຖ່າຍຄລິບຖ່າຍຄັບ. ສາທຸແມ່ອູເອີຍ ມີສຸກມີສຸກມີໄຊລູກເອີຍ. ສາທຸ. ດູຊິລົງມາດຸບໍ່? ຈະເລີນໄປລູກໄປ. ແມ່ອູ້ກະອັນນັ້ນ ຍ່າງຍາກ ນ້ອງຍາກນະ. ນີ້ແຫຼະ ອີແມ່ຕີບແບບເຈົ້າໂລດແມ່ອູ້ ເບິດເສົາໄປກວ່ານີ້ໃຫ້ຊິຄືເຈົ້າຄັກ. ໄດ້ຄືວ່າ ຄືວ່າອີແມ່ຫັ້ນ ລູກກະຍັງຍາກໄດ ເພື່ອຊິລຸກໄດ້ນະ ອີແມ່ຕີບຫະ ຊິເປັນຫຍັງ. ຄືກັນກັບແມ່ອູ້ໂລດນະ ເປະອະປະຄືກັນ ເພື່ອຊິລຸກໄດ້. ມາແລ້ວພີ່ນ້ອງເອີຍ ຕະລຶງບາດຊິມາອັນ ແມ່ເຖົ້າຄຳເພົາ ຍ່າງອີອັນ ໃສ່ ລ້າງອີບັດ ແລ້ວບໍ່ໄດ້ຍ່າງເດີ ມາ ຕີມາອວຍພອນໃນຕີ ຊິໄປໄທເດນີ້ ຊິໄປແລ້ວບໍ່ນີ້. ເອົາຜູ້ ມານັ່ງເບື້ອງ ມາຢືນເບື້ອງນີ້ເບິ່ງ. ເອົາໃຫ້ແມ່ເຖົ້າອູ້ ຊິໄປເດ້ເດ້. ໄປໂຊກດີເດີເດີ ໃຫ້ຈະລ່ຳຈະລວຍ. ສາທຸ ໃຫ້ສຸກກາຍສະບາຍໃຈ ໃຫ້ໄດ້ຜົວເຖົ້າແກ່ເດີ. ໂອ້ ເອົາຜູ້ລວຍໆເດີ. ປ້າ ຄົນລວຍຢູ່ໃສຊິມາມັກຂ້ອຍ ຄືບໍ່ໃຫ້ຂ້ອຍລວຍຍ້ອນໂຕເອງ ເອົາ ຄືບໍ່ວ່າໃຫ້ລວຍ ໄດ້ຄວາມໄຂ້ຢ່າມີ ມີອາຍຸໝັ້ນຂວັນຍືນເດີລູກ. ສາທຸ ເດີນພາຍລວຍປອດໄພດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ. ກໍວ່າໃຫ້ລວຍຍ້ອນໂຕເອງ ກໍວ່າ ລວຍຍ້ອນເຈົ້າເອງຫັ້ນແຫຼະ ໃຫ້ໄດ້ຜູ້ຮູ້ໄດ້ສູ້ຜູ້ດີເດີ. ຢ່າຊິເອົາໄດ້ໂກໂກແກ່ໆ ຢ່າມາ ຢ່າລວຍ ຢ່າເອົາເດີເດີ. ເບັດເດືອນແລ້ວ ໂຕນັ້ນໂຕຢາ ແລ້ວແຕ່ວາສະໜາເດ້ໂຕນີ້ເນາະພີ່ນ້ອງ. ແລ້ວແຕ່ວາສະໜາ. ໂອ້ຍ ຊິເອົາປາໄປຊື້ຂອງກິນຫັ້ນ ຂ້ອຍມີຢູ່ເງິນກີບຫັ້ນ ຊິມາໃຫ້ຂ້ອຍຢູ່. ບໍ່ຕ້ອງໃຫ້ດອກ ປາໄປຊື້ແນວກິນໃຫ້ເດັກນ້ອຍຫັ້ນ. ສົ່ງຄ່າລົດຫຼານ ເທົ່າໃດ 20 ພັນ. ເຮີ້ຍ ກົວແມ່ອູ້. ບໍ່ເອົາດອກແມ່ອູ້. ບໍ່ ຂ້ອຍມີເງິນກີບຢູ່ນະ ຂ້ອຍຕຽມໄວ້ຢູ່. ເອື້ອຍຕີບຊິ ອັນນີ້ຂັບລົດຈັກໄປສົ່ງ. ຂອງຫັ້ນ ເຄື່ອງຫັ້ນຂ້ອຍຝາກໄປນຳລົດນີ້. ໃຫ້ເງິນ 50 ໃຫ້ລາວເຂົ້າໄປສົ່ງ. ນະພີ່ນ້ອງ ມື້ນີ້ມີອ້າຍສຸກ ແລ້ວກໍເອື້ອຍຕີບເນາະ ໄປສົ່ງເຮົາ. ໄປສົ່ງກັນແລ້ວນະບັດນີ້. ຊິໜີປາເດີພີ່ນ້ອງ ໜີປາເອື້ອຍໆ ອ້າຍໆ ເນາະ. ນ້ອງສຸລັດກໍມາ. ແດດດີໆ ພີ່ນ້ອງເອີຍ. ເອື້ອຍຕີບຊິໄປສົ່ງເຮົາຢູ່ປາກເຊເນາະພີ່ນ້ອງ. ອ້າຍສຸກເພິ່ນຊິສົ່ງຮອດທ່ານາຄາມເນາະ. ໂອ້ ແດດດີໆ ເວີຍ. ຊິໄປອັນນັ້ນເດ້ພີ່ນ້ອງ ໄປຄິວລົດ ດຽວໃຫ້ເຂົາຊື້ຕົ໋ວໄວ້ໃຫ້ເດ້ເນາະ. ໂອ້ ອ້າຍນ້ອຍມາ. ດີ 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 ເປັນເລື່ອງນະ ຄືຍັງວ່າມັນຊິຕາມເລື່ອງນີ້. ໄປກ່ອນເດີ ໄປກ່ອນເດີ. ນ້ອງເປົາ ບີມ ເອົາເຂົ້າພຸ້ມ ເອີ້ນຈົນເມື່ອຍ ບີມ ໄປເບື້ອງ ໄປເບື້ອງ. ປ້າ ກູວ່າໄປບັກປອມມາເຈີ. ຊິໄປໄທກ່ອນ. ໂດຍ ໂດຍ ບາຍບາຍ. ພໍດີພໍ້ກັນເດີເນາະ ກັບອ້າຍນ້ອຍກັບນ້ອງປໍພີ່ນ້ອງ. ໄປໄທກ່ອນໜ່ອຍຊິ. ຮະ ໄປມື້ນີ້ເລີຍ. ແມ່ນ ໄປແລ້ວ ໄປເຮືອກໍບໍ່ໄດ້ເອີຍ. ບໍ່ໄດ້ສະບໍ່ ທະຫານແຂງ. ໄດ້ທີສອງ ໄດ້ທີສອງ ກໍໄດ້ຢູ່ເດ້ຫັ້ນ ກໍໄດ້ຕັ້ງຫຼາຍລາງວັນ. ທະຫານແຂວງຕໍ່ເນາະ. ໂອ້ ຜູ້ບ່າວເອີຍ ເອື້ອຍຕີບ ຜູ້ບ່າວ ຜູ້ບ່າວ. ຕິດອີກ ຕິດ ຕິດ ຕິດ. ມັນຄາດິນບໍ່? ຕິດກະເລັ່ງເຂົາເລີຍ. ເດ້ ມັນຄາດິນເນາະພີ່ນ້ອງເອີຍ. ອາດຈະໄດ້ຢູ່ຕິນີ້. ໂອ້ ແດດດີໆ. ດຶງໄວ້ບີມເຮົາ ຊິດຶງ ດຽວເຮົາຊິມາ ຈາກກັນໄປ ສົ່ງຕັງຄ່າລົດນ້ອງປາ. ໂອ້ ຕ້ອງສົ່ງຕັງອີກບໍ່ນີ້? ໃຊ່ສິ ມຶງມາສົ່ງກູນະ ນະ. ດຽວເຮົາຈະມາສົ່ງລົດ ຄ່າລົດນ້ອງປາ 500. ປາ ພີ່ນ້ອງ ບໍ່ຕ້ອງສົ່ງກໍໄດ້ນະ. ອ່ະ ສາປີ ນ້ອງປາມາຢືນຮັບຊິ. ອັນນີ້ຈະໃຫ້ຄ່າລົດນ້ອງປາເດີພີ່ນ້ອງ ໃຫ້ເພິ່ນເດີນທາງປອດໄພ ຕັ້ງໃຈຫາເງິນເນາະ ເພາະວ່າເຮັດຄລິບມັນກະ ຂອບໃຈເດີອ້າຍສຸກ ມັນກະບໍ່ໄດ້ຫັ້ນນະເນາະ ມັນກະບໍ່ໄດ້ເງິນພີ່ນ້ອງ ໄດ້ເງິນ ສົ່ງຄ່າລົດ 500 ພີ່ນ້ອງ ເດືອນລະ 100 ຫຼຽນພີ່ນ້ອງ 30 ເພິ່ນຊິໄປຂາຍເຄື່ອງຊ່ວຍແມ່ເພິ່ນແດ່ ຈັບໄປໜ້ອຍ. ແມ່ນ ຊິໄປຫາເງິນເນາະພີ່ນ້ອງ ອີ່ພວກກໍຊິຖ່າຍຄລິບຫັ້ນແຫຼະ ຄັນນ້ອງປາວ່າງ ນ້ອງປາກໍຖ່າຍຄລິບເນາະ ພະຍາຍາມຖ່າຍຄລິບແບບເສີມນຳເນາະ. ຂອບໃຈຫຼາຍເດີອ້າຍສຸກ. ໂອເຄ ເດີນທາງປອດໄພ ຕັ້ງໃຈຫາເງິນໃຫ້ລ່ຳໆລວຍໆຕໍ່ໄປເນາະ. ສາທຸ ໃຫ້ທຸກຄົນປະສົບຜົນສຳເລັດພີ່ນ້ອງ ບໍ່ວ່າຊິເປັນນ້ອງອາ ສາວປາເນາະ ຄິດຮອດເບິດທຸກຄົນພີ່ນ້ອງ ໄປແລ້ວກໍມັນກໍບໍ່ມີໃຜຢູ່ເນາະ. ປີໃໝ່ມາຫາກັນອີກເນາະພີ່ນ້ອງ. ແຊວງານໂຮມກັນຫັ້ນນະ ກິນ ດຽວຊິລອງຖາມໄປອາເນາະ ວ່າມາບໍ່ ມາແບບເດືອນ 12 ຫັ້ນນະ ເຂົາຊິລົງມາແບບພໍດີມາຕໍ່ວັດເດີ. ມັນວ່າຊິມາເຂົ້າດາວເນາະ ເດືອນປີໃໝ່ຫັ້ນວ່າ ປີໃໝ່ ສົງການ ສົງການເນາະ. ສົງການເພິ່ນວ່າຊິມາຢູ່ ສົງການມັນຊິມາ ແຕ່ວ່າເຂົ້າດາວນີ້ບໍ່ຮູ້ວ່າຊິມາຈັກບໍ່ ເພາະວ່າຖ້າເຮົາທ່ຽວມາມັນກໍບໍ່ມີເງິນນະເນາະ ເພາະວ່າມາເຮົາກໍຕ້ອງໃຊ້ເງິນ ຄ່າລົດຄ່າກິນນັ້ນນີ້ນະ ຖ້າເຮົາຊິທ່ຽວມາເລີຍ ເຂົາເຈົ້າຖ້ານະ. ອັນນັ້ນ ໄປ ເດີນທາງປອດໄພ ສາວດຽວຊິຂ້າມກ່ອນ. ໂອເຄ ສ່ວນສາວຕີບຫັ້ນບໍ່ໄດ້ສົ່ງເດີ ຄ່າລົດຊິໄປລຽນເຂົ້າເອົາ. ບາຍບາຍ ບາຍບາຍ ອ້າຍສຸກ ບາຍບາຍທີມງານເນາະ. ເດີນທາງປອດໄພ ຝົນ ຈ້າ ຝົນຊິຕົກເນາະ. ມາຖືກ້ອງໃຫ້ເຮົາຂັບລົດ ວ່າຄວັນດິນຕາຍ ຄວາຍ ບາຍບາຍບັກຫຳ ກະຕີບຂັບລົດໄປສົ່ງພີ່ນ້ອງ. ເອົາໃຫ້ຊາ ໄປຖາມມັນເລີຍ ແຕ່ຢາກຫົວ ໄປກ່ອນອ້າຍສຸກ. ວ້າ ພີ່ນ້ອງ ຕອນນີ້ເຂົາກໍມາຮອດປາກເຊເດ້ເນາະ. ອີພໍ່ໂທມາສັ່ງຢານີ້ ຂາຍຈັ່ງໃດນະ? ໂລ 70 ໂລ 70 ໂລໜຶ່ງມັນສ່ຳໃດວະ? ເພາະວ່າເຂົາບໍ່ໄດ້ຢາກຊື້ຫຼາຍຫັ້ນນະ. ມາຊື້ເຂົ້າເໝົາກ່ອນເນາະພີ່ນ້ອງ. ເອົາໂລໜຶ່ງຫັ້ນແຫຼະ ເຂົາບໍ່ຢາກຖືຫຼາຍຫັ້ນນະ ມັນໜັກ. ເຂົາຊິເອົາໄປເມືອໄທ. ຫໍ່ໂລດ. ອໍ ເອົາໂລໜຶ່ງຫັ້ນແຫຼະ. ເອົາໂລເຄິ່ງບໍ່ ເອົາແສນໜຶ່ງນຳ. ບໍ່ ເອົາສ່ຳ 70 ຫັ້ນແຫຼະແມ່. ຊື້ເຂົ້າເໝົາພີ່ນ້ອງ. ເປັນໜ່ວຍນ້ອຍເຫັນເທົ່າໃດ? ເຮັດເອງບໍ່ນີ້ແມ່? ເຮັດເອງບໍ່? ບໍ່ ລູກຊື້ເຂົາ. ໂອ້ ຊື້ມາຂາຍຕໍ່. ດຽວເອົາເງິນໃຫ້ລາວກ່ອນ. ແຕ່ມີເນາະ ປີນີ້ເຂົ້າບ້ານເຮົາບໍ່ມີເຮັດ ເຂົ້າບ້ານຂ້ອຍອັນນັ້ນມັນບໍ່ຖອກ ບໍ່ໄດ້ເຮັດເຂົ້າເໝົາ. ແມ່ນ ນ້ຳຖ້ວມມັນ. ປົກກະຕິບ້ານເຮົາກໍເຮັດເນາະ ປົກກະຕິບ້ານຂ້ອຍກໍເຮັດເອງແຫຼະ ແຕ່ວ່ານີ້ເຂົ້າມັນບໍ່ຖອກ. ນ້ຳແຫ້ງ ນ້ຳ ນ້ຳຖ້ວມມາ. ປີນີ້ຝົນມັນອັນນີ້ຫຼາຍ ຝົນຫຼາຍແຮງ. 70 ພັນພີ່ນ້ອງ. ຂຶ້ນເມືອມື້ນີ້ບໍ່? ແມ່ນ ໄດ້ເຂົ້າເໝົາເນາະ. ຢູ່ໄທກໍຍັງໄດ້ກິນເຂົ້າເໝົາ. ຢູ່ໄທກໍຢາກອາຫານບ້ານເຮົາເດ້. ຢູ່ພຸ້ນຫາກໍມີຂາຍຄືກັນ ແຕ່ວ່າແພງໄດ໋ຢູ່ພຸ້ນຫາ. ມີແບບພວກເຂົາເອົາໄປແບບຕະຫຼາດພວກຄົນອີສານເດ້ ເຂົາເອົາໄປອັນນັ້ນ. ໄປພີ່ນ້ອງ ຊື້ແລ້ວນະ ຈັກຂ້ອຍກໍບໍ່ທັນໄດ້ລອງຊິມ. ໄປຫາເລາະຕໍ່ພີ່ນ້ອງ. ພີ່ນ້ອງ ຕອນນີ້ກໍລົດມາແລ້ວເນາະ ນ້ອງປາກຳລັງຊິເອົາຂອງຂຶ້ນລົດເນາະ. ນີ້ຂອງແມ່ ຂອງທີ່ເຮົາຊິເອົາເມືອໄທພີ່ນ້ອງ. ດຽວເຮົາຊິພາກັນຂຶ້ນລົດແລ້ວເນາະ. ບາຍບາຍຄ່ະ ບາຍບາຍ. ຂຶ້ນແລ້ວ ເອື້ອຍຕີບ ເອື້ອຍຕີບເພິ່ນກໍມາສົ່ງຈົນຄ່ຳພີ່ນ້ອງເອີຍ ຈົນຂຶ້ນລົດເນາະ. ໄປພີ່ນ້ອງ ດຽວຂຶ້ນລົດກ່ອນ.